ສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ໂທ ເອວະເມ ສຸຕັງ ເອກັງ ສະມະຍັງ ພະຄະວາ ສາວັດຖີຍັງ ວິຫາລະຕິ ສຸລາຊະປຸລິສາເຈົ້າທັງຫຼາຍ, ຍັງມີພະຍາຕົນໜຶ່ງ ພິມພິສາໂລ ນາມະ ຊື່ວ່າພະຍາພິມພິສານ ກະເລຕີ ກໍໄດ້ສະເຫວີຍລາຊະສົມບັດບ້ານເມືອງກໍມີແລ. ໂສລາຊະ ອັນວ່າພະຍາຕົນນັ້ນ ກໍໃຫ້ອຳມາດໄປເຕືອນປ່າວບອກຂ່າວແກ່ຊາວເມືອງທັງຫຼາຍ ໃຫ້ຕົກແຕ່ງເຂົ້ານ້ຳໂພຊະນາຫານທຸກປະການແລ້ວ ພະຍາກໍຂຶ້ນຂີ່ຂໍ້ຊ້າງຕົວເປັນມັງຄະລາ ແລ້ວກໍອອກຈາກເມືອງເຂົ້າໄປສູ່ເສພະເສຕະວັນນະອາຣາມ ພະຄະວາ ອັນວ່າພະພຸດທະເຈົ້າອະທິກໍມີແລ. ເຍນະລານະຖານີ ໃນສະຖານທີ່ໃດ ລາຊາ ອັນວ່າພະຍາຕົນນັ້ນກໍເຂົ້າໄປ ພະນິທະຖານິຖານີ ໃນສະຖານທີ່ນັ້ນ ອຸປະສັງຄະມິຕວາ ຄັນວ່າເຂົ້າໄປແລ້ວ ພະຍາກໍຕົກແຕ່ງເຂົ້ານ້ຳໂພຊະນາຫານ ແລ້ວກໍມອບປະເວນເກນໃຫ້ສັບພະຍູເຈົ້າ ກັບທັງອະລະຫັນຕາເຈົ້າທັງຫຼາຍ ອັນໄດ້ 500 ຕົນ ພຸນສັນຕິ ກໍສັນໂພຊະນາຫານແລ້ວ ພະຍາກໍໄຫວ້ພະພຸດທະເຈົ້າວ່າ ພັນເຕ ກຸງຂ້າໄຫວ້ພະພຸດທະເຈົ້າ ອະຫັງ ອັນວ່າຜູ້ຂ້າ ພິມພິສາໂລ ນາມະ ຊື່ວ່າພະຍາພິມພິສານ ກໍມັກໃຄ່ເພື່ອຈັກຟັງຍັງອານິສົງສາ ອັນໄດ້ໃຫ້ເຂົ້ານ້ຳໂພຊະນາຫານເປັນທານ ແລະ ຈັກມີພະລະອານິສົງສາດັ່ງລືນັ້ນ ກໍຂ້າເຈົ້າ ສັດຖາ ອັນວ່າສັບພະຍູເຈົ້າ ອາຫາ ກໍກ່າວວ່າ ມະຫາລາຊາ ດູລາມະຫາລາດ ແລະ ມາກ່າວດັ່ງລືນັ້ນຈາ ອະຫັງ ອັນເພິ່ງຈາເຍືອງອັນນັ້ນແລ ສັດຖາ ອັນວ່າສັບພະຍູເຈົ້າ ເທສິນໂຕ ກໍຈັກເທສະນາວ່າ ມະຫາລາຊາ ດູລາມະຫາລາດ ໂຍ ບຸກຄະໂລ ອັນວ່າບຸກຄະລາຜູ້ໃດແລ ບໍ່ໃຫ້ໂພຊະນັງ ຍັງເຂົ້ານ້ຳໂພຊະນາຫານເປັນທານແກ່ຜູ້ຫາສິນບໍ່ໄດ້ນາກໍດີ ກໍຈັກໄດ້ບໍລິວານ 1000 ແລ ມະຫາລາຊາ ດູລາມະຫາລາດ ບຸກຄະລາຜູ້ໃດ ແລະ ໄດ້ໃຫ້ເຂົ້ານ້ຳໂພຊະນາອາຫານເປັນທານແກ່ສາມະເນນດັ່ງນັ້ນ ກໍຈະມີບໍລິວານ 10000 ແລ ມະຫາລາຊາ ດູລາມະຫາລາດ ໂຍ ບຸກຄະໂລ ອັນວ່າບຸກຄະລາຜູ້ໃດໄດ້ໃຫ້ເຂົ້ານ້ຳໂພຊະນາອາຫານເປັນທານແກ່ເຈົ້າພິກຂຸດັ່ງນັ້ນ ກໍຈະມີບໍລິວານແດ່ນາ 20000 ແລ ມະຫາລາຊາ ດູລາມະຫາລາດ ໂຍ ບຸກຄະໂລ ອັນວ່າບຸກຄະລາຜູ້ໃດແລ ມີໃຈໃສ່ສັດທາ ໄດ້ເອົາເຂົ້ານ້ຳໂພຊະນາອາຫານໃຫ້ໄປເປັນທານແກ່ເຈົ້າພິກຂຸ ແລະ ເອົາເຂົ້າໃສ່ບາດອັນນັ້ນ ຈຸຕະໂຕ ຄັນວ່າຈຸຕິຕາຍຈາກເມືອງຄົນແລ້ວ ກໍຈະໄດ້ເອົາຕົນມາເກີດໃນຊັ້ນຟ້າພາຍບົນ ກໍໄດ້ສະເຫວີຍສຸກນານປະມານວ່າໄດ້ 1000 ປີທິບແລ ຄັນວ່າຂາດຈາກຊັ້ນຟ້າທີ່ນັ້ນ ກໍໄດ້ເອົາຕົນລົງມາເກີດໃນມະນຸດສະໂລກເມືອງຄົນ ກໍຈະໄດ້ສະເຫວີຍເຄື່ອງທິບທັງມວນແລ ຍະຖາ ແລະ ຈະອຸປະມາສັນໃດນັ້ນຈາ ອັນວ່າ ມາຕາ ມັດຕາປັດຕັງ ປານະໂພຊະນັງ ດັ່ງນີ້. ອັນວ່າເຂົ້າບິນທະບາດເປັນນາເຂົ້າ ເຫດວ່າເປັນນາພິກຂຸ ກໍກະທຳພຽນດ້ວຍຕົນເອງ ກໍຈຶ່ງເປັນກັບດ້ວຍຂອງແລ ມະຫາລາຊາ ດູລາມະຫາລາດ ໂຍ ບຸກຄະໂລ ອັນວ່າບຸກຄະລາຜູ້ໃດ ໄດ້ແຕ່ງເຂົ້ານ້ຳໂພຊະນາອາຫານເປັນທານດັ່ງນັ້ນ ປູວາ ຄືວ່າເຂົ້າປຸ້ນກໍດີ ສັກກາຈະ ຄືວ່າເຂົ້າຕົ້ມກໍດີ ສັງຄາ ສັງຄະພັດ ແລະ ເຂົ້າທັງຫຼາຍອັນນັ້ນ ຄືວ່າເຂົ້າອຸເທສະພັດ ເຂົ້ານິມັນຕະພັດ ແລະ ເຂົ້າສະຫຼາກະພັດ ຄືວ່າເຂົ້າອັນນາໃຫ້ເມື່ອເດືອນອອກໃໝ່ 15 ຄ່ຳ ຄືວ່າເຂົ້າອັນນັ້ນ ອັນໃດວ່າ ຄືວ່າເຂົ້າອຸໂປສົດ ແລະ ຄືວ່າເຂົ້າອັນໃດໃຫ້ເມື່ອເດືອນແຮມຄ່ຳໜຶ່ງກໍດີ ເຂົ້າທັງຫຼາຍພວກນີ້ກໍເປັນອານິສົງສາອັນມາກ ແລະ ກໍບໍ່ທໍ້ອັນໃດເອົາເຂົ້າໃສ່ບາດນັ້ນແລ ເຫດວ່າເປັນຂອງແຫ່ງເຈົ້າພິກຂຸນັ້ນແລ ມະຫາລາຊາ ດູລາມະຫາລາດ ໂຍ ບຸກຄະໂລ ອັນວ່າບຸກຄະລາຜູ້ໃດເຫຼື້ອມໃສໃນກຸນແກ້ວທັງສາມດັ່ງນັ້ນ ແລມາຕົກແຕ່ງເຂົ້ານ້ຳໂພຊະນາອາຫານເປັນທານດັ່ງນັ້ນ ຄັນວ່າເກີດມາຊາດໃດກໍດີ ກໍຍ່ອມມາບັງເກີດມີນາເປັນອະດີ ບໍ່ຮ້ອນຕົກຕ່ຳມາຍອມແກ່ບຸກຄະລາຜູ້ໃດນັ້ນເລີຍ ກໍໄດ້ເປັນມະຫາເສດຖີໄດ້ 500 ຊາດແລ ມະຫາລາຊາ ດູລາມະຫາລາດ ໂຍ ບຸກຄະໂລ ອັນວ່າບຸກຄະລາຜູ້ໃດແດ່ເຂົ້ານ້ຳໂພຊະນາຫານເປັນທານດັ່ງນັ້ນ ກໍຈັກໄດ້ເປັນພະຍາໃນປະເທດສະລາດ ບ້ານນ້ອຍເມືອງໃຫຍ່ກໍດີ ກໍໄດ້ 500 ຊາດນັ້ນແລ ຄັນວ່າຕາຍຈາກ ອັນນັ້ນກໍຈະໄດ້ເຖິງເມືອງແກ້ວນິລະພານ ເຈົ້າບໍ່ຮ້ອນເຖົ້າ ບໍ່ຮູ້ຕາຍ ບໍ່ຮ້ອນທຸລະວັດໄປມາ ບໍ່ຮູ້ລົງມາເກີດ ບໍ່ຮ້ອນໄດ້ຕັ້ງກຳເນີດໃນວັດຕະສົງສານຈັກແລ ກໍຈັກໄດ້ທະລົງວິມານຄຳ ໃນກວ້າງເຂດໃນປະເທດທຸນຫ້ອງເມືອງນິລະພານແລ. ໂຈທະນາຖາມວ່າ ສິ່ງໃດຈຶ່ງໄດ້ຊື່ວ່ານິລະພານນັ້ນຈາ? ວິສັດສະນາແກ້ວວ່າ ນິລະພານນັ້ນປະກອບໄປດ້ວຍເງິນຄຳແກ້ວແຫວນ ແກ້ວພິທູນ ແກ້ວມຸກດາ ເປັນທີ່ຮຸ່ງເຮືອງສະເທືອງງາມ ບໍ່ຮ້ອນເຖົ້າ ບໍ່ຮ້ອນເຂົ້າພະຍາດໂລຄາ ເຮືອກໍບໍ່ຮ້ອນໄຫຼ ໄຂ້ກໍບໍ່ຮ້ອນຍ້ອຍແລ ບໍ່ຮູ້ຮ້ອນຮູ້ໜາວສັກເທື່ອ ກໍລວດເປັນດ້ວຍແຜ່ນ ມາປູໄປດ້ວຍແຜ່ນເງິນແຜ່ນແກ້ວ ກໍບໍ່ທໍ້ ກໍທໍ້ຊົມຊື່ນຍິນດີ ໄດ້ຕາມໃຈມັກແຫ່ງຕົນນັ້ນແລ. ແມ່ນວ່າເນື້ອຕົນກໍບໍ່ຫຸບບໍ່ຫ່ຽວບໍ່ແຫ້ງສັກເທື່ອ ກໍທໍ້ມີເນື້ອຕົນອັນງາມ ອັນຈັກປຽບທຽມບໍ່ໄດ້ນັ້ນແລ ເປັນທີ່ລະເມົາເອົາໃຈສະໜຸກຊົມຊື່ນຍິນດີ. ເທສະນາປະລິໂຍສະເນ ແລະ ເມື່ອແລ້ວລົດສາທຳມະເທສະນາແຫ່ງສັບພັນຍູເຈົ້າ ບາງພອງກໍໄດ້ເຖິງໂສດາ ສະກິດາຄາ ອະນາຄາ ຕາມບຸນຍາສົມພານແຫ່ງຕົນກໍມີແລ. ຈາຍັງ ອານິສົງສາ ອັນໄດ້ໃຫ້ເຂົ້ານ້ຳໂພຊະນາອາຫານເປັນທານ ນິທິຕັງ ກໍແລ້ວເທົ່າໜຶ່ງກໍແລ.